Good evening everyone. ສະບາຍດີເດີທຸກຄົນ. ມື້ນີ້ພາມາຮ້ານອາຫານ ນີ້ຮ້ານອາຫານຫຼູຫຼາ. ເບິ່ງເຂົ້າເບິ່ງວ່າມີຫຍັງເດ້. ໄປເບິ່ງຂ້າງໃນ. Flank steak. Okay. Yeah. One more. Yes. ເອົາສະເຕັກມາເຊບກ່ອນ ສະເຕັກ. Yeah. ເອົາເຊັດ. ໄດ້ມາເສີບເລີຍເນາະ. ມາເສີບເລີຍ ກິນສະເຕັກ. ເອົາ Okay, yeah. Yeah, thank you. ກິນຍັງດິບຢູ່ທຸກຄົນ. I feel like a complete idiot. Onion rings and what else did you say? I went to go, I was just putting in my tips and I just threw out the slip by accident. It's all right. I'm so sorry. That's okay. Did you say Caesar salad? Oh no, it was cheese bread and Cheese bread. Fries. And French fries? Yeah. That was it? Yep. Okay, I'll be right back. Sorry. It's all right. Onion ring ເຂົ້າ ໄຂ່ຂາວ ມາກັບລູກຊາຍຊຸດໜຶ່ງ. ສະໄລສະເຕັກເບຄອນ ຍັງອະໜ້ອຍຂ້າງໃນ ຈີ ເຟຣນຊ໌ຟຣາຍ ອອນຍຽນ ເຂົ້າຂາວ. ຄັນເຮົາບໍ່ຫງາຍເຕຍນີ້ ເຂົາ ຄັນຫງາຍສີຂຽວແລ້ວເຂົາເອົາມາສົ່ງເຮົາເລີຍ ເອົາມາເສີບເລີຍ. ອາຫານນີ້ເຮົາຕ້ອງຫງາຍສີແດງ ມັນມີຫຼາຍໂພດ. ຄັນຊັ້ນເຂົາມາເສີບເຮົາເລີຍ. ມາສອງແມ່ລູກມື້ນີ້ ມາກິນສະເຕັກ. ແຊບຢູ່ ອາຫານກະໄດ້ມາແລ້ວເດີ ຮ້ານອາຫານ. ຂັບລົດມາເກືອບຊົ່ວໂມງ ມາກິນອາຫານ. ຮ້ານອາຫານກວ້າງຂວາງ ສະດວກສະບາຍ. ເຮົາກະນັ່ງຫ່າງໆກັນ ອາຫານໃຫຍ່ໆ. ກິນອາຫານຂອງຫວານ. ເອົາຄົນລະຊິມ. Would you like steak? I'm gonna pass. ມາເສີບເລີຍ ພວກສະເຕັກ. Yeah. ເສີບມັນນັ້ນ. Okay. Yeah, thank you. Okay. ໝາກນັດປີກ. Come back one more, okay? Tres leches, chocolate mousse, coconut cake, tiramisu, and Alpino cake in the back. ເອົານີ້ ບໍ່ແມ່ນຕົວແທ້. Oh, it's not real. These are fake. I just bring them in and then they'll come back. They'll come fresh out in the mail. Want that one? Yeah. Yeah. I have one of those too. Of course. Put that in. ກິນຂອງຫວານ ກິນຫຍັງ ຫຼັງຈາກກິນເຂົ້າກິນຫຍັງແລ້ວ ກິນຂອງຫວານ ແຊບໆ ໄອສຄຣີມ. ສຸດເລີດນີ້ ມາກັບລູກຊາຍສຸດເລີດ ສຸດເລີດ ມາສອງແມ່ລູກມື້ນີ້ ກິນເຂົ້າຢູ່ຮ້ານອາຫານ ຂັບລົດມາເກືອບຊົ່ວໂມງ. ຫຼັງຈາກນັ້ນມາກິນຮ້ານອາຫານນີ້ ມາແລ້ວເດີ ຮ້ານອາຫານຢູ່ Fall River ນະ ຮ້ານສະເຕັກນະ ຮ້ານອາຫານກວ້າງຂວາງ ສະດວກສະບາຍ ມາແລ້ວເດີ. ເບິ່ງໝາກແອັບເປິ້ນໜ້ອຍນະ ໂພດໂພ ໝາກແອັບເປິ້ນໜ້ອຍ ຫຼາຍແທ້ຫຼາຍວ່າ ແອັບເປິ້ນ ໂທ້ໆໆ ໄປພຸ້ນເນາະ. ຮ້ານໝາກແອັບເປິ້ນ. ໂອເຄ ຄລິບນີ້ກໍໄວ້ເທົ່ານີ້ນະ ເບິ່ງ ຈັບຫັ້ນນະ ຫຼັງຈາກກິນເຂົ້າແລ້ວກໍຄລິບນີ້ໄວ້ເທົ່ານີ້ນະ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.